ໂດຍ. ຜູກແຂນທາງນ້ອງຕຸກ ພີ່ນ້ອງເອີຍ. ແຕ່ບໍ່ມີຜ້າຜູກແຂນ ຂອບໃຈເດີ. ໂດຍ ໂດຍ ແລ້ວກະໄດ້ຍິນທາງບໍ່ຕ້າບໍ່? ບໍ່ຕ້າບໍ່ວຽດເດ້ ເພິ່ນບໍ່ໄດ້ບອກບໍ່? ມີແຕ່ບໍ່ຕ້າ ມີແຕ່ບໍ່ຕ້າເນາະ. ບໍ່ຕ້າເພິ່ນກໍຝາກມາຜູກແຂນນຳ. ຂອບໃຈເດີບໍ່ຕ້າເດີ. ໂດຍ ບໍ່ໄດ້ມາເພິ່ນວ່າ. ໂດຍ ຢູ່ດີມີແຮງເດີບັດນີ້ເດີ. ໂດຍ. ເອົາ ພີ່ນ້ອງເອີຍ ເລືອດຕົກຢາງອອກກໍບໍ່ໃຫ້ຂອນນອນຂອນຍໍເນາະ. ຂໍໃຫ້ມາຕຸ້ມມາໂຮມ ສຸຂະພາບແຂງແຮງ ຢູ່ດີມີແຮງ ແຂງແຮງໄວໆ. ໂດຍ ເບິ່ງແຍງລູກໃຫ້ໃຫຍ່ໄວໆ ບາດນີ້ເດີ. ໂດຍ ນັ້ນແຫຼະພີ່ນ້ອງເອີຍ ເຮົາກໍມາ ບໍ່ໄດ້ມາມື້ອັນເພິ່ນຜູກແຂນນັ້ນກໍໄດ້ມາ. ນ້ອງລົງມານອນຢູ່ເຮືອນຍ່າ. ໂອ້ ລົງມານອນຢູ່ເຮືອນຍ່າພີ້. ບາດລູກເຈົ້າເດ້? ຢູ່ນຳຍ່າ. ຢູ່ນຳຍ່າພຸ້ນ. ໂດຍ ເພິ່ນໄຫ້. ເຈົ້າວ່າຊິເມືອຫາລູກບໍ່ນີ້ນະ? ຊິເອົານີ້ໄປຊັກໄວ້ອະ. ໂອ້ ຊິເອົາເຄື່ອງນີ້ໄປຊັກໄວ້. ໂດຍ. ກຳລັງຊິເດີນທາງໄປຫານ້ອງຕຸກພີ່ນ້ອງເອີຍເນາະ. ຍ່າງຕ້ອຍໆມານີ້ ໄປທາງໃດເດ້ອັນນີ້ເນາະ? ໂຕ ໂດຍ ສະບາຍດີ. ສະບາຍດີນ້ອງ. ຊິໄປໃສນະ? ຮະ? ນ້ອງຂຶ້ນໄປຖ້າແຕ່ 9 ໂມງ. ເອົ້າ ເພິ່ນກຳລັງມາເນາະ. ແມ່ນ ກຳລັງຕາມກັນມາ. ໃສ ເຈົ້າຊິໄປຫຍັງອັນນີ້ນະ? ເຈົ້າຊິກັບເຂົ້າໃນພຸ້ນບໍ່ ຫຼືວ່າໃດ? ຂຶ້ນເທິງຕໍ່ແລ້ວວ່າ. ເຈົ້າໄປກັບໃຜນະ? ຍ່າງໄປຄົນດຽວ. ເອົາ ໃຜແດ່ຢູ່ຫັ້ນນະ? ເຮືອນນະ. ບໍ່ມີໃຜ. ເອົາ ເຈົ້າບໍ່ໄດ້ນອນຢູ່ຫັ້ນບໍ່ຊະ? ນ້ອງລົງມານອນຢູ່ເຮືອນຍ່າ. ໂອ້ ລົງມານອນຢູ່ເຮືອນຍ່າພີ້. ໂດຍ ບາດລູກເຈົ້າເດ້? ຢູ່ນຳຍ່າ. ຢູ່ນຳຍ່າພຸ້ນ. ໂດຍ ເພິ່ນໄຫ້. ເຈົ້າວ່າຊິເມືອຫາລູກບໍ່ນີ້ນະ? ຊິເອົານີ້ໄປຊັກໄວ້ອະ. ໂອ້ ຊິເອົາເຄື່ອງນີ້ໄປຊັກໄວ້. ໂດຍ. ໄປຊະ ມີແຕ່ໄປພຸ້ນແລ້ວຊະ ຄັນວ່ານັ້ນກະ. ໂດຍ ອັນ ບໍ່ໄດ້ໃຜນອນເລີຍເຮືອນຫຼັງນີ້ນະ ຫຼືວ່າໃດ? ພໍ່ ພໍ່ເຈົ້າບໍ່? ເຈົ້າພໍ່ເພິ່ນໄປໃສ? ເອົາ ພໍ່ເຈົ້ານອນຢູ່ເຮືອນນີ້. ໂດຍ ເຈົ້າໄປນອນຢູ່ເຮືອນຍ່າ. ໂດຍ ແລ້ວເພິ່ນໄປໃສ? ຊື່ຫຍັງລະລູກເຈົ້ານະ? ນາມລຳໄຍ. ຮະ? ລຳໄຍ. ລຳໄຍ. ອໍ ບໍ່ໃສ່ລືມເອົາໄມມາເດ້. ບໍ່ມີບໍ່ ບໍ່ ໂອ້ ລືມເອົາໄມມາພີ່ນ້ອງເອີຍເນາະ. ລຸກຂະລໍຢູ່ອັນວ່ານັ້ນພຸ້ນ ບໍ່ຫຍັງ ເອົາລະ ບໍ່ຫຍັງ. ອອກມາແຕ່ດົນແລ້ວ ແຕ່ໂຮງໝໍນະ? ອອກມາ ນ້ອງຢູ່ໂຮງໝໍຫ້າມື້. ຫ້າມື້ ຢູ່ໂຮງໝໍຫ້າມື້. ມາຢູ່ໄພຫ້າມື້. ເອົາ ຢູ່ໄພອີກບໍ່ຊະ? ວ່າເພິ່ນໃສ່ຢາເຢັນແລ້ວກໍບໍ່ໄດ້ຢູ່ເລີຍ ບໍ່ໄດ້ຢູ່ໄພ. ໝໍເພິ່ນໂທມາບອກອີກເທື່ອໜຶ່ງວ່າໃຫ້ຢູ່ໄພ. ອໍ ໝໍເພິ່ນໂທມາບອກວ່າຢູ່ໄພໄດ້. ໂດຍ ຕອນແລກນະໃສ່ຢາເຢັນແລ້ວມັນບໍ່ໃຫ້ຢູ່ໄພ. ໂດຍ ບໍ່ໃຫ້ຢູ່ກຳມັນວ່າໄດ້ກັນເນາະ. ໂດຍ ຢູ່ໄດ້ຈັກມື້ແຫຼະ? ຢູ່ໄດ້ຫ້າມື້ແລ້ວ. ຢູ່ຫ້າມື້. ປົກກະຕິ ລົງມາເປົ່າກໍບໍ່ໄດ້. ປົກກະຕິກະອັນ 10 ມື້ພຸ້ນລະຫວາ ຢູ່ກຳ. ໂດຍ ອີງຕາມເຮົາຢູ່ໄດ້ເນາະ. ໂດຍ ໂທຫາບ່າວກໍບໍ່ໄດ້ ວ່າຊິບອກວ່າຜູກແຂນນ້ອງເດີ. ບ່າວເຫັນຢູ່ ແຕ່ວ່າພໍດີວ່າຕິດວຽກແດ່ມື້ນັ້ນ ກໍເລີຍບໍ່ໄດ້ຮັບສາຍ. ຜູກແຂນເມື່ອວານນີ້. ຜູກແຂນວານນີ້ບໍ່? ຍັງເປັນໜີ້ເພິ່ນຢູ່ ຜູກແຂນ. ອ້າວ ຜູກແຂນໄດ້ເປັນໜີ້ ຜູກແຂນຄືເປັນໜີ້ ເປັນໜີ້ແນວໃດນະ? ເປັນໜີ້ຄ່າເຫຼົ້າຄ່າເບຍເພິ່ນ ແລ້ວກໍຄ່າແນວກິນເພິ່ນນັ້ນແຫຼະ. ອ້າວ ກະຈ່າຍນັ້ນແຫຼະ. ເອົາເບຍສາມລັງ. ຄືຊິເປັນໜີ້ແບບໃດຄັບ? ເງິນບໍ່ພໍເພິ່ນ. ນີ້ ຜູກແຂນ ຄົນມາຫຼາຍບໍ່? ຫາຄົນມາຫຼາຍບໍ່? ກໍຫຼາຍຢູ່. ຫາຄົນມາຫຼາຍແຕ່ ໂອ້ຍເນາະ ພີ່ນ້ອງເອີຍ ຫາຄົນມາຫຼາຍ ແຕ່ວ່າເງິນຜູກແຂນກໍບໍ່ພໍ ບໍ່ພໍໃຊ້ຄ່າໜີ້ ໃຊ້ໜີ້ແລ້ວ ເປັນໜີ້ຕໍ່ອີກບາດນີ້. ໂດຍ. ເປັນໜີ້ເທົ່າໃດ? ນ້ອງກໍຍັງບໍ່ຮູ້ນຳຍ່າ. ພໍດີໄດ້ໄປ ຂຶ້ນລົດນຳກັນເລີຍກໍໄດ້ ໄປ ໄປ. ພີ່ນ້ອງເອີຍ ເນາະ ເນາະ ພໍດີເຈີນ້ອງ ພໍ່ນ້ອງຕຸກ ພີ່ນ້ອງເອີຍເນາະ ອັດໃໝ່ຢູ່ ອັດໃໝ່ ປະຕູມັນບໍ່ແໜ້ນນະ. ສະບາຍດີເດີພີ່ນ້ອງເດີເນາະ ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ພໍດີມື້ນີ້ນະ ທາງບ່າວຈິດເນາະ ພີ່ນ້ອງເອີຍເນາະ ບ່າວຈິດນະ ເພິ່ນມີວຽກກັບນ້ອງຕຸກຫັ້ນແຫຼະເນາະ. ທາງບ່າວຈິດເພິ່ນກະພໍດີຊວນກັນມາ ມາເປັນໝູ່ເພິ່ນນັ້ນແຫຼະພີ່ນ້ອງ ມານຳກັນ. ເພິ່ນວ່າມີວຽກກັບນ້ອງຕຸກ ກໍເລີຍວ່າຊິມາວຽກແບບບ່າວແສນມາຫານ້ອງເພິ່ນມື້ນັ້ນແຫຼະພີ່ນ້ອງເອີຍເນາະ. ແລ້ວກະມື້ນີ້ກໍເລີຍພາກັນມາ ແລ້ວກະຊິໄປຫານ້ອງອຶ່ງນ້ອງຕັນພີ່ນ້ອງເອີຍເນາະ. FC ກໍຄອມເມັນມາຢູ່ວ່າ ບ່າວແສນລືມແລ້ວບໍ່ ວ່າເວົ້າຫຍັງໄວ້ກັບນ້ອງອຶ່ງນ້ອງຕັນວ່າຊັ້ນເນາະ. ທີ່ເຮົາວ່າຊິຊື້ຜ້າກະຈາດກັບສັງກະສີ ຕອນນີ້ກໍທາງຊ່າງເພິ່ນລໍຖ້າຢູ່ພີ່ນ້ອງເອີຍ. ແຕ່ກໍຂໍອະໄພນຳຫຼາຍໆ ພໍດີວ່າທາງບ່າວແສນກໍຄາວຽກຫຼາຍຢ່າງແດ່ພີ່ນ້ອງເອີຍເນາະ ກັບຍັງບໍ່ທັນໄດ້ຂຶ້ນໄປ. ມື້ນັ້ນນະ ມື້ບໍ່ໄລ່ເພິ່ນໂທມາບອກນະ ຄືຖືກມື້ອັນຂຶ້ນໄປເຊໂປນພໍດີພີ່ນ້ອງເອີຍເນາະ. ກັບລົງມາບັດມັນກໍສວຍແລ້ວຊີ້ນະ ມັນກໍຕົວຊິຄ່ຳແລ້ວ ກໍເລີຍພາກັນເຮັດກະຕ໊ອບນ້ອງມະລິເລີຍມື້ວານນີ້ນະ ກະຕ໊ອບນ້ອງມະລິ. ແລ້ວກະມັນຄ່ຳ ແລ້ວຕັ້ງໃຈວ່າຊິຂຶ້ນໄປມື້ນີ້ ແຕ່ວ່າກັບອອກໄປຫານ້ອງຕຸກພຸ້ນແຫຼະເນາະ. ນ້ອງຕຸກໄດ້ແລ້ວກະຈັ່ງຊິກັບໄປໄລ່ເບິ່ງສັງກະສົງກະສີພີ່ນ້ອງເອີຍ ເພາະວ່າເຮົາກະຊິໄດ້ແຈ້ງໃນກຸ່ມລາຄາໃຫ້ທາງຜູ້ໃຫຍ່ເພິ່ນກ່ອນຊີ້ນະ. ເຮົາກະຍັງບໍ່ທັນໄດ້ຮູ້ລາຄາສັງກະສີ ລະກຸ່ມລາຄາເທົ່າໃດຊີ້ນະພີ່ນ້ອງເນາະ ກໍຕ້ອງໄດ້ແຈ້ງລາຄາຊະກ່ອນ. ກໍເລີຍວ່າຊິຂຶ້ນໄປໄລ່ເບິ່ງມື້ນີ້ເນາະ. ແຕ່ທາງບໍ່ໄລ່ເພິ່ນກໍພໍ້ເພິ່ນຢູ່ ມື້ຄືນນີ້ໄປບຸນ ໄປງານບຸນເຮືອນບໍ່ຈັນ ແລ້ວກໍລົມກັບເພິ່ນຢູ່ວ່າໃຫ້ເພິ່ນຖ້າກ່ອນເດີວ່າ ເພິ່ນລໍຖ້າກ່ອນ ແລ້ວຊິຂຶ້ນໄປ. ນ້ອງຕຸກ ໂດຍ ເປັນແນວໃດ ອັນຄວາມຮູ້ສຶກໄລ່ລູກນະ? ສຳບາຍ ພໍລູກແລ້ວ ຮະ? ສຳບາຍແດ່ ສຳບາຍແດ່. ມັນບໍ່ໜັກກະຕົນກະໂຕ ບໍ່ໜັກກະຕົນກະໂຕບໍ່? ໂດຍ. ແຕ່ກ່ອນເດ້? ເອີຍ ໄປໃສກໍບໍ່ຢາກເປັນ. ແຕ່ກ່ອນໄປໃສກໍຍາກບໍ່? ໂດຍ. ເອີ ແຕ່ວ່າຕອນນີ້ໄຄໄດ້ແລ້ວ ເບິດເລືອດສີ່ຖົງ ເບິດເລືອດສີ່ຖົງພຸ້ນ. ໂດຍ. ປ້າ ໃສ່ເລືອດບໍ່? ໂດຍ. ເອີ ເບິດໄປເທົ່າໃດ ອັນຄ່າໃຊ້ຈ່າຍຢູ່ໂຮງໝໍນະ? ນ້ອງກໍບໍ່ຮູ້. ເອົ້າ ບໍ່ຮູ້ວ່າໃດກໍໄດ້ ບໍ່ ເພິ່ນບໍ່ໄດ້ບອກວ່າຊະ? ບໍ່. ບໍ່ໄດ້ແຈ້ງບອກວ່າເບິດເທົ່າໃດ ເທົ່ານັ້ນເທົ່ານີ້? ບໍ່. ເອີ ໂອ້ຍ ເພິ່ນໃສ່ໃຫ້ບໍ່? ຜູ້ໃຫຍ່ໃສ່ໃຫ້ບໍ່ ຫຼືວ່າໃດໆ? ແມ່ນ. ເອົາ ຜູ້ໃຫຍ່ທາງໃດໃສ່ໃຫ້ ໃສ່ເລືອດໃຫ້? ທາງບ່າວໄປມອບເງິນໃຫ້ນ້ອງມື້ນັ້ນນະ ລ້ານປາຍ ແລ້ວກໍ ແລ້ວກໍຈັ່ງໃດແດ່? ແລ້ວກໍທາງບ່າວບອດແດ່. ບ່າວບອດແດ່ ບ່າວວຽງແດ່ບໍ່? ໂດຍ. ເອີ ຫຼາຍຄົນບໍ່? ໂດຍ. ໄປເບິ່ງທາງນີ້ໄດ້ເນາະ. ອໍ ຕົ້ນແດດຂະໜາດເລີຍເນາະ. ແດດ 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 ພີ່ນ້ອງເອີຍ. ຜົວເຈົ້າບໍ່ໄດ້ຢູ່ບໍ່ ນ້ອງໄຊ? ບໍ່ ເພິ່ນໄປເຮັດວຽກ. ເຮັດວຽກແຫຼະ. ເອີ ໃຊ້ໄມ້ນັ້ນບໍ່ ເຫັນບໍ່? ເອົາມາໃຫ້ ໂຕນີ້ບໍ່? ອ່ະ ບໍ່ໄດ້ມາອີກ ຈັກບໍ່? ມາຢູ່. ຮະ ລືມໄປພີ່ນ້ອງເອີຍ. ໄປ ລົງໄປນັ່ງຢູ່ ໄປ ໄປຕອບ ໄປ ມັນຈັ່ງບໍ່ຮ້ອນ ໄປ. ໄປ ພີ່ນ້ອງເອີຍເນາະ. ບໍ່ໄດ້ໄປຢູ່ບໍ່ເຮືອນນີ້? ພໍ່. ພໍ່. ໂດຍ. ອໍ ພໍ່ຢູ່ ຢູ່ກັບໃຜນີ້ ພໍ່ເຈົ້ານະ? ຢູ່ກັບແມ່. ຢູ່ກັບແມ່. ໂດຍ. ເພິ່ນບໍ່ໄດ້ໄປວຽກບໍ່? ເພິ່ນໄປເຮັດວຽກມື້ນີ້. ຮະ? ວານເພິ່ນບໍ່ໄດ້ໄປ. ວານນີ້ບໍ່ໄດ້ໄປບໍ່? ໂດຍ. ເພິ່ນຜູກແຂນນ້ອງເດ້. ອໍ ຜູກແຂນເຈົ້າມື້ວານນີ້. ໂດຍ. ເອີ ໂທຫາບ່າວກໍບໍ່ໄດ້ ບໍ່ຕິດ. ບໍ່ ບ່າວບໍ່ໄດ້ຮັບໄດ້ວານນີ້. ເຫັນຢູ່ ມັນຮັບບໍ່ທັນນ້ອງເອີຍ. ໂດຍ. ຂໍໂທດຫຼາຍໆ ເນາະ ເບິ່ງກ່ອນ ມັນຄືນັ້ນແທ້ ແດດແທ້ ແມ່ນຫຍັງຢູ່ນີ້ນະ? ບ່າວມານັ່ງພັກນີ້ ຫຍັງນີ້ເນາະ ຫຍັງນີ້ນະ ເສື້ອໃຊ່ບໍ່? ນ້ຳກິນເພິ່ນຫວາ? ລົ້ມບໍ່ເນາະ? ບໍ່ດອກ. ແສງມັນຊິໄດ້ຢູ່ບໍ່? ບໍ່ຢ້ານມັນຍ້ອນແສງໄດ້ນະ. ນີ້ເຈົ້າຕ້ອງນັ່ງຢູ່ໝ່ອງນີ້ ມັນຈະຍ້ອນແສງ. ອຶບ ໂທ້ ບໍ່ໄດ້ ບໍ່ຫັກງ່າຍດອກ. ບໍ່ຫັກງ່າຍບໍ່? ໂດຍ. ໃຄຢູ່ຊິບໍ່ຫັກງ່າຍ. ໄດ້ກິນກະອຸ້ຍໄດ້ເນາະ. ກະສອບຕຸ້ຍລົງແຮງເລີຍເນາະ. ປາກຂີ້ດິນກະພໍ. ລາວຕຸ້ຍຂຶ້ນມາເດ. ພໍ້ກັນຕັ້ງແຕ່ມື້ອັນນັ້ນພຸ້ນ ພີ່ນ້ອງເອີຍເນາະ. ຢູ່ໂຮງໝໍກໍເກືອບຢູ່ບໍ່ໄດ້. ມື້ ເອົາແຫຼະ ຊິເວົ້າກໍບໍ່ເວົ້ານີ້ເນາະ. ມີແຕ່ມື້ ກາເຟບໍ່ພໍບໍ່ ຄືຕິດອ່າງແທ້ນີ້. ໂອ້ຍ ແຕ່ຢູ່ໂຮງໝໍພຸ້ນ ພີ່ນ້ອງເອີຍ. ອໍ ລູກເຈົ້າໜ້າຢູ່ນຳຍ່າພຸ້ນ. ໂດຍ. ອໍ ພີ່ນ້ອງເອີຍເນາະ ມັນຢາກ ພີ່ນ້ອງມານັ່ງຢູ່ພີ້ເຈົ້າ ມັນຢາກແຫຼດແດ່. ນີ້ແຫຼະ ໂອເຄ. ຕອນສວນແລ້ວມັນຢາກແດດ. ໂອ້ ໃສ່ເລືອດເບິດສີ່ຖົງຕິເນາະ. ໂດຍ. ເອົາ ໃສ່ເລືອດເບິດສີ່ຖົງ. ເພິ່ນຊ່ອຍສາມ. ເພິ່ນຊ່ອຍສາມ ຜູ້ໃຫຍ່ເພິ່ນນະບໍ່ຊ່ອຍ? ໂດຍ. ເບິດໄປເທົ່າໃດ? ຫຼາຍລ້ານເຕີບເລີຍເນາະ. ໂດຍ. ດີແລ້ວ. ກັບບ່າວເອົາໃຫ້ນ້ອງແດ່ ນ້ອງກໍ ນ້ອງໃສ່ຖົງໜຶ່ງ ກັບເງິນບ່າວໄປມອບໃຫ້ນ້ອງມື້ນັ້ນແຫຼະ. ຍັງດີແຕ່ວ່າມີເງິນ ພໍໃຈກໍເງິນ ມີເງິນອັນໄວ້ແດ່ມື້ນັ້ນ ພີ່ນ້ອງເອີຍເນາະ. 2 ລ້ານ 2 ພຸ້ນ. 2 ລ້ານ 2 ບໍ່? ໂດຍ ຖົງໜຶ່ງ. ຖົງໜຶ່ງ 2 ລ້ານ 2. ໂດຍ. ແຂງແຮງບໍ່ລູກ? ໂດຍ. ຈັກໂລກໍຈະວ່າມື້ນະ? ໄປຕິດມື້ຊິມານະ 3 ໂລເອັດ. 3 ໂລເອັດຕິ. ຜູ້ຍິງຫຼືຜູ້ຊາຍ? ແມ່ຍິງ. ຜູ້ຍິງ. ໂດຍ. ຕາມທີ່ເຮົາໄປອັນວ່າອັນຕຣາຊາວຕອນນັ້ນບໍ່? ໂດຍ. ວ່າກໍບໍ່ສະບາຍ ເປັນໄອ ເປັນຫວັດເປັນໄອ. ເປັນຫວັດເປັນໄອເບິດທຸກຄົນຢູ່ບ້ານນີ້. ມັນປ່ຽນອາກາດເລີຍ ເລີຍເດ້. ອາກາດປ່ຽນເນາະ. ໂດຍ. ເປັນຈັ່ງໃດເຄື່ອງຂອງໃຊ້ຂອງຄົນນ້ອຍເດ້ຊະ ມີຫຍັງແດ່ແລ້ວ? ມີຄົບເບິດແລ້ວ. ມີຄົບແລ້ວ. ໂດຍ. ມີເຄື່ອງຫຍັງນຳແດ່? ມີເຄື່ອງຜ້າອອກຜ້າອ້ອມ. ໂດຍ. ຄົບເບິດແລ້ວເນາະ. ໂດຍ. ເພິ່ນກິນນົມແນວໃດຊະນ້ອງ? ກິນນົມເຮົາເອງ. ບໍ່ໄດ້ຊົງນົມຫຍັງໃຫ້ເພິ່ນບໍ່? ບໍ່. ດີແລ້ວລະ. ສ່ວນຫຼາຍກະທາງ ຕາມຫຼັກແທ້ກະທາງທ່ານໝໍເພິ່ນກະແນະນຳຢາກໃຫ້ລ້ຽງລູກດ້ວຍນົມແມ່ແຫຼະ ພີ່ນ້ອງເອີຍເນາະ. ໂດຍ. ຄືເພິ່ນຈະໄດ້ຮັບສານອາຫານຈາກເຮົາໂດຍຕົງ. ຖ້າເຮົາກິນ ຜົນນຳ ເຮົາມີແຕ່ເຮົາກິນນັ້ນແຫຼະ ເຮົາຢາກ ເຮົາໄດ້ກິນຫຍັງ ລູກກໍໄດ້ກິນນຳ. ໂດຍ. ແຕ່ແລ້ວວ່າຈະໄປກິນແນວສົ້ມໆຫຼາຍເກີນໄປກໍບໍ່ໄດ້ ແຕ່ວ່າຕ້ອງລະວັງຄືກັນ ເລື່ອງໄດ້ກິນກະ ພີ່ນ້ອງເອີຍເນາະ. ກິນໄດ້ແຕ່ຊີ້ນໝູ ແລ້ວກະໄກ່. ຜົນລະໝອກຜົນລະໄມ້ກໍກິນໄດ້. ໂດຍ. ຕ້ອງລະວັງແນວກິນນັ້ນໄດ໋ ເຮົາ ລູກກິນນົມເຮົາເດ້ ບາງເທື່ອ ໂດຍ ກິນໄປກະກິນບໍ່ລົມຜົມໂພ ແລ້ວກະຈັກໜ້ອຍກະຊິວ່າຍື່ງທ້ອງຍື່ງໄສ້ໄປອີກ. ໂດຍ. ກະນຸ່ງຊົງກະຄືວ່າມັນກະບໍ່ໄຫວເຮົາເດ້ເນາະ. ບໍ່ໄຫວ. ກ່ອງໜຶ່ງມັນເປັນເທົ່າໃດ? ແພງ ກ່ອງໜຶ່ງ 150,000. ກ່ອງໜຶ່ງ 150,000 ບໍ່? ໂດຍ. ກ່ອງໜຶ່ງ 150,000. ມີໃຜແດ່ຊ່ວງນີ້ເຂົ້າມາຫາເຈົ້າ? ມີແຕ່ບ່າວບອດ. ບອດເວົ້າດີບໍ່? ໂດຍ. ບໍ່ໄດ້ມາບໍ່ຊ່ວງນີ້? ລາວມາຜູກແຂນເມື່ອວານນີ້. ອໍ ເມື່ອວານນີ້ເພິ່ນມາຜູກແຂນ. ໂດຍ. ຈັດງານຢູ່ນີ້ບໍ່? ຢູ່ລຸ່ມ. ຢູ່ເຮືອນຍ່າເຈົ້າພຸ້ນ? ໂດຍ. ໂອ້ ຖືວ່າລາວຄົນຫຼາຍເຕີບຢູ່. ໂດຍ. ລາວຄົນຫຼາຍເຕີບ ພີ່ນ້ອງເອີຍເນາະ ມາຜູກແຂນຮັບຫຍັງເກາະ ຫຼານນ້ອຍເນາະ. ໂດຍ. ເມື່ອວານນີ້ຜູກແຂນເພິ່ນນະ ເພິ່ນໄຫ້ເບິດມື້. ໄຫ້ບໍ່? ໂດຍ. ຕອນນີ້ເພິ່ນບໍ່ໄດ້ໄຫ້ບໍ່ຊະ? ເພິ່ນນອນບໍ່? ນອນເບິດມື້ເລີຍບໍ່? ໂດຍ. ຊ່ວງໃດແດ່ເພິ່ນຕື່ນ? ຄ່ຳ ບາງ ຄ່ຳພຸ້ນ. ໂດຍ. ເພິ່ນໃຫຍ່ຂຶ້ນ ໃຫຍ່ຂຶ້ນແລ້ວຍັງຊິໄຫ້ແລ້ວ. ຊ່ວງນີ້ກະມີແຕ່ລະວັງຫັ້ນແຫຼະ ການຢູ່ການກິນເຮົາເອງຫັ້ນແຫຼະ ເພິ່ນກິນນົມເຮົາເດ້ 6 ເດືອນພຸ້ນເດ້. ແມ່ນ. 6 ເດືອນພຸ້ນຈະໃຫ້ເພິ່ນອອກເດ້. ແມ່ນແລ້ວ ແມ່ນແລ້ວ 6 ເດືອນໄດ້ກິນເຂົ້າ ແຕ່ວ່ານົມນີ້ກິນໄດ້ໄປເລື້ອຍໆ. 6 ເດືອນນີ້ແມ່ນໃຫ້ເພິ່ນກິນເຂົ້າ ກິນເຂົ້າແລ້ວກະມີແຕ່ປ້ອນເຂົ້າເທົ່ານັ້ນແຫຼະ 6 ເດືອນ. ໂດຍ. ນີ້ປ້ອນເຂົ້າແລ້ວບໍ່ນີ້? ຍັງ. ຍັງຢູ່. 6 ເດືອນພຸ້ນເພິ່ນວ່າ. ຕາມທີ່ວ່າໝໍເພິ່ນແນະນຳນະ ສ່ວນຫຼາຍກະໃຫ້ກິນນົມຢ່າງດຽວ. ແມ່ນ. ໃຫ້ກິນນົມຢ່າງດຽວຈົນຮອດ 6 ເດືອນ 6 ເດືອນແລ້ວກະຈັ່ງປ້ອນເຂົ້າເພິ່ນບາດນີ້. ນ້ອງມາ ນ້ອງຍ່າງຫາ ຍ່າງເວີນຫາພໍ່ກໍບໍ່ເຫັນ. ບໍ່ເຫັນເພິ່ນບໍ່? ໂທຫາເພິ່ນວ່າ ມາແບກອ້ອຍແລ້ວ ໂອ້ຍ. ລາວໄປແບກອ້ອຍບໍ່? ໂດຍ. ເພິ່ນຕັດບໍ່ແລ້ວເນາະນ້ອງ ບັດນີ້ເນາະ ມາອີກນີ້ຕັດບໍ່ໄດ້ເນາະ. ຍັງເຫຼືອແຕ່ແປງ ແປງເຂົາຄ່ອຍເຫັນນີ້ແຫຼະ. ພີ່ນ້ອງເອີຍ ບໍ່ຈິດມາຮອດເດ້ ສູງສ່ຳກັນກັບລົດຂ້ອຍເລີຍບັດນີ້ເນາະ ລົດເພິ່ນເນາະ. ເປັນຈັ່ງໃດຄວາມຮູ້ສຶກເຫັນໜ້າລູກຄັ້ງແລກ? ຮະ? ດີໃຈບໍ່? ໂດຍ. ໄຫ້ຢູ່ບໍ່? ຢ່າວ່າໄຫ້ ດີໃຈ. ຄືເຮົາເຫັນໃນອັນວ່າຕອນເພິ່ນຊາວຢູ່ບໍ່? ໂດຍ. ພີ່ນ້ອງເອີຍ ນ້ອງໄຫ້ຢາກມາມື້ແລກ. ໄຫ້ຢາກມາ? ໂດຍ. ເປັນຈັ່ງໃດຄືວ່າໄຫ້ຢາກມາ? ຄິດຮອດລູກ. ໂອ້ຍ ຢາກເຫັນລູກບໍ່? ໂດຍ. ໄດ້ລູກແລ້ວບັດບໍ່ໄດ້ ແມ່ບັດບໍ່ໄດ້ຢູ່ນຳບາດນີ້ ໄປເລີຍຢູ່ຕິ. ໄດ້ລູກເຮົາບໍ່ໄດ້ ເຮົາບໍ່ໄດ້ເຫັນໜ້າລູກຊ້ຳ ໄປເລີຍເນາະ. ເຮົາບໍ່ໄດ້ເຫັນຮອດໜ້າລູກເຮົາຊ້ຳ. ຍັງບໍ່ໄດ້ເຫັນຮອດໜ້າລູກຊ້ຳ. ໄປກ່ອນ ພາໄປກ່ອນເລີຍບໍ່? ເພິ່ນສັກຢາ. ເປັນຈັ່ງໃດ? ຢາສະຫຼົບເປັດໃຫ້. ສັກຢາສະຫຼົບເຈົ້ານະ? ໂດຍ. ອ້າວ ຄືສັກຢາສະຫຼົບ? ເພິ່ນຫຍິບບາດເດ້. ຮະ? ເຮົາເຈັບແຮງ ເຮົາເຈັບແຮງ ເຮົາດີ້ນໄປດີ້ນມາ ຜູ້ໜຶ່ງຈັບແຂນ ຜູ້ໜຶ່ງຈັບມື. ເຫັນແລ້ວ ມັນກໍຕ້ອງທົນເອົາຫັ້ນແຫຼະ. ໂດຍ. ຍັງຊິເອົາອີກຢູ່ບໍ່ບັດນີ້? ຮະ? ຫຼາບແລ້ວ. ໂດຍ. ຫຼາບແລ້ວຕິ ຕ້ອງລະວັງແຫຼະ. ຜົວນ້ອງເຂົ້າໄປນຳ ນ້ອງກໍຄົບມືເພິ່ນ ເພິ່ນ ບໍ່ ເພິ່ນ ອ້າ ປ່ອຍ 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 ມັນກໍບໍ່ປ່ອຍ ມັນກໍເຈັບເນາະ. ໝໍບອກວ່າ ໝໍ ປ່ອຍແລ້ວແມ່ມືນະ ເອົານີ້ຜ້ານີ້ ເອົາຜ້າມາຄົບບາດນີ້. ມີແຕ່ແລ້ວບາດນີ້ ລ້ຽງເພິ່ນໃຫ້ເພິ່ນໃຫຍ່ສູງໄວໆ ລູກກະເປັນຄົນຮູ້ຜູ້ດີ. ຕຸ້ຍເດ້. ອ້ວນບໍ່? ໂດຍ. ອ້ວນກຶກໆຢູ່. ເພິ່ນວ່າເພິ່ນກິນ ແຕ່ວ່າກິນນົມຫຼາຍແຮງອ້ວນແຫຼະ ແຮງຊິອ້ວນ ໃຫ້ກິນນົມຫຼາຍນະ. ເພິ່ນມັກລຸກແຕ່ຍາມ 1 ໂມງ 1 ໂມງກັບ 3 ໂມງເຊົ້າເພິ່ນລຸກ. ບໍ່? ໂດຍ. ຕອນ 1 ໂມງກາງຄືນນະບໍ່? ໂດຍ. ເຮົາຜູ້ເປັນແມ່ນີ້ ໂອ້ຍ ແທບຈະບໍ່ໄດ້ນອນພຸ້ນແຫຼະ ລະວັງຕະຫຼອດແຫຼະ. ເລິກປານໃດກໍຕ້ອງໄດ້ມານັ່ງເອົານົມໃຫ້ລູກກິນໄດ໋. ມານັ່ງມື້ຄືນນີ້ເຫງົານອນມື້ຄືນນີ້ແຫຼະ. ນັ່ງຫຼັບເລີຍບໍ່? ໂດຍ. ແລ້ວກໍງຶກຢູ່. ຖືວ່າເປັນແມ່ມືໃໝ່ພີ່ນ້ອງເອີຍເນາະ ກໍຍັງບໍ່ທັນໄດ້ ກໍຊິຄ່ອຍຮູ້ຄ່ອຍຮູ້ຈັກໄປເລື້ອຍໆແຫຼະ ເຮົາລ້ຽງໄປນຳ ສັງເກດໄປນຳຫັ້ນແຫຼະ. ໂດຍ. ກໍມີໃຄດອກ ຄັນມີຜູ້ຄືຍ່າກໍເພິ່ນຮູ້ຈັກຢູ່ແລ້ວ. ໂດຍ. ເພິ່ນກໍບອກນຳແນວໃດ ເຮົາບໍ່ຮູ້ຈັກເພິ່ນກໍແນະນຳເຮົາ ຜູ້ເພິ່ນປະສົບການມາກ່ອນ. ຍ່າເພິ່ນໄດ້ອາບນ້ຳໃຫ້. ຍັງອາບບໍ່ໄດ້ບໍ່ເຈົ້າ? ເພິ່ນບໍ່ໃຫ້ອາບໃຫ້. ບໍ່ກ້າອາບບໍ່? ໂດຍ. ຍັງບໍ່ກ້າ ຍັງບໍ່ກ້າອາບໃຫ້ເລີຍເນາະ. ຍ່າລາວຂົ້ວໝູໃຫ້ສູ່ກິນຫວ່າງເຊົ້ານີ້. ເປັນຈັ່ງໃດ? ແຊບບໍ່? ແຊບ. ຂົ້ວໝູຕິເນາະ. ໂດຍ. ຜູ້ ກແຂນເມື່ອວານນີ້ຕິ ໃຫ້ເບິດແລ້ວບໍ່ ຄ່າພາຍຜູກແຂນ ຍັງຢູ່ບໍ່? ຢູ່ລຸ່ມພຸ້ນ. ຢູ່ລຸ່ມພຸ້ນ. ບໍ່ໄດ້ເອົາຂຶ້ນມານຳເດີ. ບໍ່ເປັນຫຍັງ ກໍບໍ່ມີໃຜກໍບໍ່ເປັນຫຍັງເນາະ. ເບິ່ງ ດຽວວ່າຈະຊິອັນນັ້ນກ່ອນ ພີ່ນ້ອງເອີຍເນາະ. ອັນນີ້ເປັນເງິນບ່າວນີ້ເດີ. ໂດຍ. ຜູກແຂນທາງນ້ອງຕຸກ ພີ່ນ້ອງເອີຍ. ແຕ່ບໍ່ມີຜ້າຜູກແຂນ ຂອບໃຈເດີ. ໂດຍ ແລ້ວກະໄດ້ຍິນທາງບ່າວຕ້າບໍ່? ບ່າວຕ້າ ບ່າວວຽດເດ້ ເພິ່ນບໍ່ໄດ້ບອກບໍ່? ມີແຕ່ບ່າວຕ້າ. ມີແຕ່ບ່າວຕ້າເນາະ. ບ່າວຕ້າເພິ່ນກໍຝາກມາຜູກແຂນນຳ. ຂອບໃຈເດີບ່າວຕ້າເດີ. ໂດຍ ບໍ່ໄດ້ມາເພິ່ນວ່າ. ໂດຍ ຢູ່ດີມີແຮງເດີບັດນີ້ເດີ. ໂດຍ. ເອົາ ພີ່ນ້ອງເອີຍ ເລືອດຕົກຢາງອອກກໍບໍ່ໃຫ້ຄົນນອນຄົນຍໍເນາະ. ຂໍໃຫ້ມາຕຸ້ມມາໂຮມ ສຸຂະພາບແຂງແຮງ ຢູ່ດີມີແຮງ ແຂງແຮງໄວໆ. ໂດຍ ເບິ່ງແຍງລູກໃຫ້ໃຫຍ່ໄວໆ ບາດນີ້ເດີ. ໂດຍ ນັ້ນແຫຼະພີ່ນ້ອງເອີຍ ເຮົາກໍມາ ບໍ່ໄດ້ມາມື້ອັນເພິ່ນຜູກແຂນນັ້ນກໍໄດ້ ມາມື້ນີ້ກໍຄືເວົ້າແຫຼະ ທາງໝໍຈິດເພິ່ນມີວຽກຢູ່ນີ້ນະ ກໍເລີຍວ່າ ມານຳກັນພີ່ນ້ອງເອີຍເນາະ ມາເປັນໝູ່ກັນມື້ນີ້ກໍໄດ້. ສັກໜ້ອຍກໍຜູ້ໃດຊິຂຶ້ນໄປທາງບ້ານນ້ອງນ້ອຍພຸ້ນແຫຼະພີ່ນ້ອງເອີຍ. ໃກ້ໆ ໃກ້ ໆ ໂອ້ ພຸ້ນແລ້ວ ໂອ້ ໄກເຕີບແລ້ວ ປະມານ ຈາກນີ້ກໍຫ້ວຍ ປະມານ 70 ກິໂລພຸ້ນແລ້ວ ເກືອບ 100 ພຸ້ນຈ້ະ. 100 ເນາະ ຮອດຢູ່ 100 ກິໂລ. ເຮົາເຫັນແຕ່ຄລິບເຈົ້າ. ເຫັນບໍ່? ໂດຍ. ຄລິບຢູ່ໃສ? ຈັກທາງໃດແຫຼະ ເຮົາກໍຈື່ບໍ່ໄດ້ ເຮົາກໍເບິ່ງຢູ່. ເອົາ ພີ່ນ້ອງເອີຍເນາະ ມີແຕ່ວ່າຊິໃຫ້ທາງໝໍຈິດເພິ່ນເຂົ້າມາໂອ້ລົມກັບນ້ອງເພິ່ນວ່າອີ່ຫຍັງມື້ນີ້ ເຮົາກໍຍັງບໍ່ທັນໄດ້ຮູ້ດອກ. ພວກນີ້ມາຮອດກ່ອນເພິ່ນແລ້ວ ເຫັນນ້ອງເພິ່ນຍ່າງອອກໄປຊີ້ນະ ເນາະ ກໍເລີຍຖາມໄຖ່ເພິ່ນເລີຍ. ເອົາ ຕິດຕາມເບິ່ງເດີພີ່ນ້ອງເດີເນາະ ຈັ່ງໃດຜິດພາດແນວໃດກໍຂໍໂທດຂໍອະໄພເນາະ. ຈັ່ງໃດກໍຕິດຕາມເບິ່ງພີ່ນ້ອງເອີຍເນາະ ທາງເຮົາກໍຊິເດີນທາງກັບ ຫຼັງຈາກທີ່ແລ້ວວຽກຢູ່ນີ້ແຫຼະເນາະ. ໄປ ເອົາ ໂອເຄ ພີ່ນ້ອງເອີຍເນາະ ສຳລັບຄລິບນີ້ກໍຈະຂໍຕົວຈົບຄລິບໄວ້ສ່ຳນີ້ກ່ອນ. ຕິດຕາມໃນຄລິບຕໍ່ໄປເດີພີ່ນ້ອງເດີ ຜິດພາດແນວໃດກໍຂໍໂທດຂໍອະໄພເນາະ ກັບພໍ່ແມ່ພີ່ນ້ອງຫຼາຍໆເດີເນາະ. ເອົາ ສຳລັບຄລິບນີ້ລ່ຳລາໄປກ່ອນເນາະ ທາງບ່າວແສງກໍຈະບໍ່ມີຫຍັງເວົ້າຫຼາຍພີ່ນ້ອງເອີຍເນາະ ລ່ຳລາໄປກ່ອນເດີພີ່ນ້ອງເດີ. ສະບາຍດີ. ຝາກກົດໄລກົດແຊແດ່ເດີ ແລ້ວກໍເບິ່ງໂຄສະນາໃຫ້ແດ່ພີ່ນ້ອງເອີຍ. ໂດຍ ສະບາຍດີ.